ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ສະຫະພັນກຳມະບານຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ສ້າງຂະບວນການອອກແຮງງານເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ. ວັນທີ 16 ພຶດສະພານີ້ ທີ່ສະຖານີໂທລະພາບແຂວງຈຳປາສັກ, ກຳມະບານຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ສ້າງຂະບວນການອະນາໄມລວມ ຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ ໂດຍການນຳພາຂອງທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ປະທານສະຫະພັນກຳມະບານຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ພ້ອມດ້ວຍຄະນະກຳມະບານ, ສະມາຊິກກຳມະບານທົ່ວພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເຂົ້າຮ່ວມຢ່າງເປັນຂະບວນການ. ທ່ານ ເສີມສັກ ພົມມະວັນດີ ຮອງປະທານສະຫະພັນກຳມະບານຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໃຫ້ຮູ້ວ່າ ການຈັດກິດຈະກຳຂະບວນການອອກແຮງງານໃນຄັ້ງນີ້ ກໍເພື່ອສ້າງຂະບວນການຕ້ອນຮັບວັນກຳມະກອນສາກົນຄົບຮອບ 139 ປີ ແລະ ຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ ກໍຄືສາມວັນປະຫວັດສາດ, ທັງເປັນການອະນາໄມໃຫ້ມີຄວາມສະອາດສວຍງາມ, ທັງເປັນການຮັກສາສິ່ງແວດລ້ອມພາຍໃນບໍລິເວນສຳນັກງານ ໂດຍຕິດພັນກັບການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ. ພ້ອມດ້ວຍກັນກໍເປັນການປູກຈິດສຳນຶກໃຫ້ສະມາຊິກກຳມະບານຮັກສາສິ່ງແວດລ້ອມຕື່ມອີກ. ດີທີ່ຮາກຖານພວກເຮົາໄດ້ຈັດຕັ້ງການອອກແຮງງານ, ໂດຍສະເພາະແມ່ນໄດ້ຮິບໂຮມເອົາພະນັກງານກຳມະບານທົ່ວຮາກຖານມາອອກແຮງງານ ເພື່ອເປັນການສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດ, ໂດຍສະເພາະແມ່ນວັນສ້າງຕັ້ງສະຫະພັນ ວັນກຳມະກອນສາກົນເນາະ ຄົບຮອບ 139 ປີ. ຈັ່ງຊັ້ນລະ ຮາກຖານຂອງພວກເຮົາກໍໄດ້ຮິບໂຮມ ໄດ້ແຈ້ງເຕືອນໃຫ້ບັນດາສະຫາຍສະມາຊິກກຳມະບານໃນທົ່ວຮາກຖານຈຳນວນເກົ້າໜ່ວຍ ມາອອກແຮງງານຢູ່ສະຖານີໂທລະພາບ ເພື່ອເປັນການຕອບຮັບວັນສຳຄັນຕ່າງໆ. ໃນຫັ້ນ ສະມາຊິກກຳມະບານຂອງພວກເຮົາກໍໄດ້ສຸມໃສ່ການອອກແຮງງານ ໂດຍສະເພາະແມ່ນຖາງປ່າ ອະນາໄມຢູ່ທາງດ້ານຫຼັງຂອງສະຖານີໂທລະພາບ ເພື່ອເຮັດໃຫ້ມີຄວາມຈົບງາມຕາມສຳນັກງານອົງການຂອງລັດ ທີ່ຮາກຖານກຳມະບານຂອງພວກເຮົາຮັບຜິດຊອບ. ຈັ່ງຊັ້ນກໍຖືວ່າທາງສະມາຊິກຂອງພວກເຮົາມາຮ່ວມອອກແຮງງານມື້ນີ້ກໍປະມານຢູ່ 60 ກວ່າສະຫາຍ, ກໍຖືວ່າເປັນຂະບວນຟົດຟື້ນເນາະ, ກໍຖືວ່າເປັນບາດກ້າວໜຶ່ງທີ່ພວກເຮົາໄດ້ຈັດຕັ້ງປະຕິບັດຕາມແຈ້ງການຂອງສະຫະພັນກຳມະບານແຂວງ, ເພາະວ່າໃນຫັ້ນແຂວງເພິ່ນກໍໄດ້ແຈ້ງຫຼາຍກິດຈະກຳໃຫ້ພວກເຮົາເຮັດ, ໂດຍສະເພາະແມ່ນການລົງຢ້ຽມຢາມ, ການປາຖະກະຖາ, ການອອກແຮງງານ, ການສ້າງຂະບວນການແຂ່ງຂັນກິລາ. ໃນຫັ້ນຮາກຖານຂອງເຮົາໄດ້ກຳນົດເອົາການອອກແຮງງານນີ້ໃນທົ່ວຮາກຖານ. ຈັ່ງຊັ້ນລະ ມື້ນີ້ກໍຖືວ່າທາງຮາກຖານຂອງພວກເຮົາກໍໄດ້ເອົາຈິດໃຈຂອງແຈ້ງການຂອງສະຫະພັນກຳມະບານແຂວງຫັ້ນມາຜັນຂະຫຍາຍ, ກໍຖືວ່າພວກເຮົາໄດ້ເຮັດສຳເລັດ. ພວກສະມາຊິກກຳມະບານຂອງພວກເຮົາທັງຍິງທັງຊາຍ ໃນເກົ້າໜ່ວຍທົ່ວຮາກຖານກໍໄດ້ເຮັດຢ່າງເປັນຂະບວນ, ກໍຖືວ່າມີຄວາມສາມັກຄີເປັນປຶກແຜ່ນເນາະ, ເຮັດໃຫ້ເຮົາປະສົບຜົນສຳເລັດ. ການຖາງປ່າມື້ນີ້ກໍຖືວ່າໄດ້ ຄັນໄລ່ເປັນເນື້ອທີ່ກໍເກືອບເຄິ່ງເຮັກຕາເນາະ. ກໍຖືວ່າອ້າຍນ້ອງພະນັກງານ ສະມາຊິກກຳມະບານຂອງພວກເຮົາໄດ້ສຸມຈິດສຸມໃຈເຮັດ ປະສົບຜົນສຳເລັດໄດ້ດີພໍສົມຄວນ. ເຈົ້າ ຂໍຂອບໃຈ.